ສະບາຍດີເນາະ, ຂ້າພະເຈົ້າຊື່ວ່າ ນຸນີລາ ພູວົງໄຊ. ມື້ນີ້ຈະມາບອກວິທີການຫຼິ້ນເກມເນາະ, ຊື່ວ່າເກມຄົນແປກໜ້າ. ໂຕນີ້ເນາະ ມັນຈະສອນກ່ຽວກັບການສື່ສານ, ການສ້າງສາຍສຳພັນ ຫຼືວ່າການແນະນຳຊື່, ການເລີ່ມຕົ້ນນະ ເຮັດເວີກຊັອບໃດໃໝ່ໆ ທີ່ວ່າຈະສາມາດແນະນຳຊື່ໃຫ້ຄົນອື່ນສາມາດຈື່ຜູ້ທີ່ວ່າບໍ່ເຄີຍຮູ້ຈັກກັນມາກ່ອນໄດ້ເນາະ. ໂຕນີ້ຫັ້ນໃຊ້ເວລາຫຼິ້ນຢູ່ປະມານ 1 ເຖິງ 2 ນາທີ, ແລ້ວກະກຸ່ມເປົ້າໝາຍກະຄືໄວເຮັດວຽກ ແລ້ວກະໄວໜຸ່ມທົ່ວໄປເນາະ. ເຊິ່ງມີກະຕິກາຢູ່ວ່າ ໃຫ້ທຸກຄົນນັ່ງເປັນວົງມົນກ່ອນເນາະ, ແລ້ວໃຫ້ຄູຝຶກບອກຜູ້ເຂົ້າຮ່ວມວ່າໃຫ້ຍ່າງໄປຫາຜູ້ທີ່ບໍ່ເຄີຍຮູ້ຈັກມາກ່ອນ, ແລ້ວໃຫ້ຕັ້ງກະຕິກາໃຫ້ຖາມຢູ່ສາມຄຳຖາມ ກະຄື ຊື່ຫຍັງ, ມາແຕ່ໃສ ຫຼືວ່າຮຽນຢູ່ໃສ, ຫຼືວ່າອາດຈະມີ ເຊິ່ງໂຕນີ້ເນາະ ຂ້າພະເຈົ້າຄິດວ່າແລ້ວແຕ່ຄູຝຶກວ່າຈະໃຫ້ເຂົາເຈົ້າຖາມໃນຄຳຖາມໃດ, ເຊິ່ງບາງຄູຝຶກກໍອາດຈະໃຫ້ຖາມກ່ຽວກັບຫົວຂໍ້ທີ່ຕົນເອງຝຶກຢູ່ກໍໄດ້ ຫຼືວ່າອາດຈະຖາມກ່ຽວກັບຄອບຄົວ ຫຼືວ່າໝູ່ເພື່ອນອີ່ຫຍັງກໍໄດ້, ມັກຫຍັງບໍ່ມັກຫຍັງ. ອັນນີ້ແມ່ນເຄັດລັບຂອງແຕ່ລະຄູຝຶກ. ຫຼັງຈາກໃຫ້ທຸກຄົນໄປລົມກັບຄົນທີ່ບໍ່ເຄີຍຮູ້ຈັກແລ້ວເນາະ, ໃຫ້ທຸກຄົນນັ່ງເປັນວົງມົນຄືເກົ່າ, ແລ້ວໃຫ້ມາທວນຄືນກັນວ່າທຸກຄົນໄດ້ຮູ້ຈັກຫຍັງແດ່ກ່ຽວກັບຜູ້ທີ່ວ່າຕົນເອງໄດ້ໄປຖາມຄຳຖາມນັ້ນມາເນາະ. ສອງ ສາມ ເອົາເລີຍ. ສະບາຍດີ. ມັກຫຍັງ? ແລ້ວມີຄູມາ ຢາກໃຫ້ທຸກຄົນເອົາເກມນີ້ນຳໄປໃຊ້ເນາະ, ເພາະວ່າຄິດວ່າມັນໜ້າຈະເປັນປະໂຫຍດຕໍ່ຜູ້ທີ່ວ່າບໍ່ເຄີຍຮູ້ຈັກກັນມາກ່ອນເລີຍ, ໃຫ້ເຂົາເຈົ້າໄດ້ສ້າງຄວາມໝັ້ນໃຈໃນຕົວເອງທີ່ວ່າຈະໄປລົມກັບຄົນອື່ນ, ສ້າງສາຍສຳພັນກັບຄົນອື່ນເນາະ.